ເກັ່ງ 10 ຢ່າງຂອງຄົນທີ່ເຮັດຫຍັງກໍສຳເລັດ. ໜຶ່ງ ເກັ່ງໃນການຊື່ນຊົມຄົນອື່ນ. ສອງ ເກັ່ງໃນການຫາຂໍ້ດີ, ຈຸດເດັ່ນຂອງຜູ້ຄົນໄດ້ ແມ້ນແຕ່ນ້ອຍໆກໍຍັງເບິ່ງເຫັນ. ສາມ ເກັ່ງໃນການໃຫ້ກຳລັງໃຈຄົນອື່ນ, ເປັນຕົ້ນແບບທີ່ດີ. ສີ່ ເກັ່ງໃນການໃຫ້ພະລັງຕົນເອງທຸກວັນ, ໃສ່ຄວາມເຊື່ອໝັ້ນລົງໄປ. ຫ້າ ເກັ່ງໃນການແອບຊື່ນຊົມຕົນເອງ ແລະ ຄິດແຕ່ເລື່ອງດີໆ. ຫົກ ເກັ່ງໃນການທີ່ມີຫຍັງແລ້ວເຮັດທັນທີ, ບໍ່ມີໂລກດຽວກ່ອນ. ເຈັດ ເກັ່ງໃນການເບິ່ງຫາຄຸນຄ່າຂອງທຸກຢ່າງທີ່ຢູ່ຮອບຕົວເຮົາ. ແປດ ເກັ່ງໃນການເບິ່ງຫາຂໍ້ດີໃຫ້ກັບຕົນເອງ, ຍິນດີກັບສິ່ງທີ່ຕົນເອງມີ ແລະ ເອົາອອກມາເປັນຈຸດເດັ່ນເພື່ອຊ່ວຍຄົນອື່ນ ແລະ ສັງຄົມ. ເກົ້າ ເກັ່ງໃນການເຫັນຈຸດບົກຜ່ອງຂອງຕົນເອງ, ປັບປຸງຕົນເອງ. 10 ເກັ່ງໃນການ